ສຶກສາອົບຮົມ ແລະ ໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດຕໍ່ພາກສ່ວນຮັບການບຳບັດດັດສ້າງ ຢູ່ທີ່ສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ ປກສ ແຂວງອຸດົມໄຊ ໄດ້ຈັດພິທີສຶກສາອົບຮົມ ແລະ ເຜີຍແຜ່ຜົນຮ້າຍຂອງຢາເສບຕິດຕໍ່ພາກສ່ວນຮັບການບຳບັດດັດສ້າງຜູ້ຕິດຢາເສບຕິດ ໂດຍການເປັນປະທານຂອງພັນຕີ ບຸນສະຫວາດ ໄຊຍະແສງ ຮັກສາການສູນບຳບັດປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ ປກສ ແຂວງອຸດົມໄຊ. ເຂົ້າຮ່ວມພິທີມີພັນໂທ ຄຳກິ່ງ ອານຸກຸນ ຮອງຫ້ອງຕຳຫຼວດ ປກສ ແຂວງ, ມີຄະນະພະແນກ ພ້ອມດ້ວຍພະນັກງານວິຊາການ ຕະຫຼອດຮອດພາກສ່ວນຮັບການບຳບັດດັດສ້າງພາຍໃນສູນເຂົ້າຮ່ວມ. ພັນຕີ ບຸນສະຫວາດ ໄຊຍະແສງ ຮັກສາການສູນດັ່ງກ່າວ ໄດ້ໃຫ້ຮູ້ວ່າພິທີຄັ້ງນີ້ແມ່ນໄດ້ໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ເອກະສານຂໍ້ກຳນົດວ່າດ້ວຍຂໍ້ຫ້າມ ແລະ ມາດຕະການຈັດຕັ້ງປະຕິບັດຕໍ່ຜູ້ຮັບການບຳບັດຢາເສບຕິດ, ເຊິ່ງປະກອບມີສີ່ໝວດ 11 ມາດຕາ. ໃນນີ້ມີໂຄງການປະກອບການຈັດຕັ້ງປະຕິບັດພາລະບົດບາດຂອງຜູ້ບຳບັດ, ສິດໜ້າທີ່, ກົດລະບຽບ, ຂໍ້ຫ້າມຕ່າງໆ ແລະ ໃຫ້ຄຳແນະນຳດ້ານສຸຂະອະນາໄມ ເພື່ອປ້ອງກັນການແຜ່ລະບາດຂອງເຊື້ອພະຍາດໃຫ້ມີຄວາມຮັບປະກັນ. ພາຍຫຼັງສຳເລັດການເຜີຍແຜ່ໃນພິທີ ຍັງໄດ້ໂອ້ລົມ ແລະ ສຶກສາອົບຮົມພາກສ່ວນຮັບການບຳບັດດັດສ້າງພາຍໃນສູນ ເພື່ອປູກຈິດສຳນຶກໃຫ້ມີການປັບປ່ຽນແນວຄິດຈິດໃຈອັນໃໝ່, ໃຫ້ຫັນປ່ຽນພຶດຕິກຳທີ່ເຄີຍເຄື່ອນໄຫວກະທຳຜິດສິ່ງທີ່ບໍ່ດີ, ກັບກາຍເປັນລູກຫຼານທີ່ດີຂອງຄອບຄົວ ແລະ ເປັນພົນລະເມືອງດີຢູ່ໃນສັງຄົມ, ເອົາໃຈໃສ່ປະຕິບັດຂໍ້ກຳນົດກົດລະບຽບທີ່ໄດ້ເຊື່ອມຊຶມຄັ້ງນີ້ ນຳໄປຈັດຕັ້ງປະຕິບັດໃຫ້ໄດ້ຮັບຜົນດີ.